ທຸກໆທຸລະກິດ, ທຸກໆບໍລິສັດມີເກີດຂຶ້ນ, ຕັ້ງຢູ່ ແລະ ດັບໄປ. ເມື່ອເອີ່ຍເຖິງຊີວິດຂອງຄົນເຮົາ ຫຼືວ່າຕົ້ນໄມ້ກໍເຊັ່ນດຽວກັນ, ມີຍາມທີ່ເຮົາເກີດຂຶ້ນມາ, ມີໄລຍະເວລາທີ່ເຮົາເຕີບໃຫຍ່ ແລະ ມີໄລຍະເວລາທີ່ເຮົາເຖົ້າແກ່ຊະລາ ແລະ ສຸດທ້າຍຊີວິດ ຫຼືວ່າຕົ້ນໄມ້ ຫຼືວ່າຄົນກໍຈະຕ້ອງໄດ້ສູນສິ້ນດັບສິ້ນໄປ. ທຸລະກິດກໍເຊັ່ນດຽວກັນ ຫຼືວ່າສິນຄ້າໃດສິນຄ້າໜຶ່ງກໍເຊັ່ນດຽວກັນ, ມີເລີ່ມຕົ້ນເຮັດທຸລະກິດ ຫຼືວ່າເລີ່ມຕົ້ນເຮັດສິນຄ້າ, ມີໄລຍະການເຕີບໂຕເບື້ອງຕົ້ນ, ໄລຍະການເຕີບໂຕໄລຍະກາງ, ໄລຍະການເຕີບໂຕໄລຍະສູງສຸດ ແລ້ວມີໄລຍະອີ່ມຕົວ. ພ້ອມດຽວກັນນີ້ ເວລາທີ່ຜ່ານໄປກໍມີໄລຍະເວລາຂາລົງ, ຂາລົງໄລຍະທີໜຶ່ງ, ຂາລົງໄລຍະກາງ ແລະ ຂາລົງໄລຍະສູງ. ສຸດທ້າຍສິນຄ້າ ຫຼືວ່າບໍລິສັດຈະດັບສິ້ນໄປ. ຄູເຊັງປະທັບໃຈການເຮັດທຸລະກິດກ່ຽວກັນກັບຊາຂຽວ ຫຼືວ່າທຸລະກິດອາຫານ ຫຼືວ່າທຸລະກິດຮ້ານປຶ້ມຂອງຄຸນຕັນ ພັດສະກອນນາທີ ເຊິ່ງວ່າເພິ່ນເປັນຜູ້ກໍ່ຕັ້ງຊາຂຽວອິຈິຕັນ. ຕອນເລີ່ມຕົ້ນເພິ່ນເລີ່ມຕົ້ນເຮັດທຸລະກິດຮ້ານຂາຍປຶ້ມ. ຮ້ານຂາຍປຶ້ມຕອນໄປໄດ້ດີ, ຕອນໄປໃໝ່ໆ ເພິ່ນກໍທຸ່ມເທເຮັດທຸລະກິດ, ແຕ່ວ່າຮ້ານຂາຍປຶ້ມຂາລົງ ເພິ່ນກໍຂາຍທຸລະກິດໄປ ແລະ ເພິ່ນມາເຮັດກ່ຽວກັບເວັດດິ້ງ ໃຫ້ເຊົ່າຊຸດແຕ່ງງານ ຫຼືວ່າເຮັດຮ້ານຖ່າຍຮູບ ຫຼືວ່າເຮັດຮ້ານອາຫານຍີ່ປຸ່ນ. ເພິ່ນຮູ້ວ່າທຸລະກິດມີຊ່ວງຂາຂຶ້ນ, ຂາຂຶ້ນ. ເວລາທີ່ທຸລະກິດອີ່ມຕົວ ເພິ່ນກໍຂາຍທັນທີ. ສິ່ງທີ່ຄູເຊັງຢາກຈະສື່ສານກໍຄື ເຮົາບໍ່ຈຳເປັນຈະຕ້ອງຍຶດຕິດກັບທຸລະກິດທີ່ເຮົາສ້າງມາ. ຖ້າເຫັນໂອກາດ ເຮົາສາມາດຂາຍໄດ້ ແລ້ວເລີ່ມຕົ້ນເອົາເງິນລົງທຶນນັ້ນໄປເຮັດທຸລະກິດໃໝ່ທີ່ວ່າເປັນກະແສ, ທີ່ວ່າເປັນຕະຫຼາດໃຫຍ່ໄດ້. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົນເອງຢ່າງບໍ່ຢຸດຢັ້ງ. ຂໍຂອບໃຈ.